ທີມຊາດລາວຂອງພວກເຮົາຊຸດໃຫຍ່ຊຸດປັດຈຸບັນນີ້ ທີ່ຈະໄດ້ອຸ່ນເຄື່ອງກັບທີມຊາດສີລັງກາ ໃນວັນທີ 20 ເດືອນ 3 2025 ທີ່ຈະມາເຖິງນີ້, ເພື່ອໃຫ້ທີມຊາດລາວຂອງພວກເຮົາໄດ້ກຽມຄວາມພ້ອມຂອງທີມ ທີ່ຈະໄດ້ລົງແຂ່ງຂັນໃນລາຍການ AFC Asian Cup 2027. ນັດທຳອິດແມ່ນຈະໄດ້ແຂ່ງຂັນຢ່າງເປັນທາງການ. ທີມຊາດລາວຂອງພວກເຮົາແມ່ນຈະໄດ້ແຂ່ງຂັນໃນວັນທີ 25 ເດືອນ 3 2025 ທີ່ຈະພົບກັບທີມຊາດຫວຽດນາມ. ກ່ອນທີ່ຈະໄປພົບທີມຊາດຫວຽດນາມໃນວັນທີ 20 ເດືອນ 3 2025 ນີ້, ພວກເຮົາຕ້ອງມາສົ່ງແຮງເຊຍແຮງໃຈໃຫ້ກັບທີມຊາດລາວຂອງພວກເຮົາກ່ອນໃນວັນທີ 20 ກ່ອນທີ່ຈະໄປພົບກັບທີມຊາດຫວຽດນາມນັ້ນ. ນັດການແຂ່ງຂັນນີ້ແມ່ນທີມຊາດລາວຂອງພວກເຮົາໄດ້ປຽບກັບທີມຊາດສີລັງກາເລັກນ້ອຍ, ເພາະເບິ່ງຈາກການຈັດອັນດັບໂລກ ແມ່ນທີມຊາດລາວຂອງພວກເຮົາຢູ່ອັນດັບທີ່ດີກວ່າ, ອັນດັບທີ 188 ຂອງໂລກ, ສ່ວນທີມຊາດສີລັງກາແມ່ນຢູ່ອັນດັບທີ 205 ຂອງໂລກ. ດັ່ງນັ້ນ ທີມຊາດລາວຂອງພວກເຮົາໜ້າຈະເຮັດໄດ້ດີກວ່າທີມຊາດສີລັງກາໃນນັດການແຂ່ງຂັນນີ້. ນອກຈາກນີ້ ທີມຊາດລາວກໍຍັງຫຼິ້ນໃນບ້ານຂອງໂຕເອງອີກ, ນັ້ນກໍຄືແຂ່ງໃນນະຄອນຫຼວງວຽງຈັນ ສປປ ລາວ. ສະໜາມທີ່ໃຊ້ການແຂ່ງຂັນແມ່ນສະໜາມກິລາແຫ່ງຊາດຫຼັກ 16. ທີມຊາດລາວນຳໂດຍໂຄ້ດ ຮາ ຮອກຈຸນ ເທຣນເນີເກົາຫຼີໃຕ້ ປະກາດລາຍຊື່ 28 ນັກເຕະທີ່ຈະໃຊ້ພົບກັບທີມຊາດສີລັງກາ ແລະ ທີມຊາດຫວຽດນາມ. ເຮົາມາເບິ່ງນັກເຕະຊຸດນີ້ວ່າມີໃຜແດ່. ເລີ່ມຕົ້ນຈາກນັກເຕະສີ່ຄົນຂອງທີມຊາດລາວທີ່ໄປຫາປະສົບການໃນຕ່າງແດນ ຫຼືວ່າໄປຫຼິ້ນໃນລີກຂອງຕ່າງປະເທດນັ້ນເອງ. ເລີ່ມຕົ້ນຈາກມິສເຕີ ໂຣມັນ ອະນຸສອນ ອັງໂກ ຈາກສະໂມສອນ SV ລິນ ລີກສຳຮອງຂອງປະເທດເຢຍລະມັນ. ຕຳແໜ່ງທີ່ລາວຖະໜັດແມ່ນຕຳແໜ່ງກອງກາງ. ຄົນທີສອງແມ່ນມິສເຕີ ວິກຕໍ ໄຊຊະນະ ໂຍວິນາສັກ ຈາກສະໂມສອນ IS ລີກສຳຮອງຂອງປະເທດຝຣັ່ງເຊັ່ນດຽວກັນ. ຕຳແໜ່ງທີ່ລາວຖະໜັດແມ່ນຕຳແໜ່ງກອງຫຼັງ. ຄົນທີສາມແມ່ນ ເທໂອ ຄາຍ ຈາກສະໂມສອນ ໂອມາຮາ ລີກສຳຮອງຂອງປະເທດສະຫະລັດອາເມລິກາ. ຕຳແໜ່ງທີ່ລາວຖະໜັດແມ່ນຕຳແໜ່ງກອງໜ້າ. ຄົນທີສີ່ ທີມຊາດລາວຂອງພວກເຮົາແມ່ນຂາດບໍ່ໄດ້ຢ່າງແນ່ນອນ, ນັ້ນກໍຄືມິສເຕີ ບຸນພະຈັນ ບຸນກອງ ສຸດຍອດກອງໜ້າຕົວຄວາມຫວັງຂອງທີມຊາດລາວຂອງພວກເຮົາ ຈາກສະໂມສອນ ສວາຍລຽງ FC ລີກອັນດັບທີ 1 ຂອງປະເທດກຳປູເຈຍ ສົ່ງເຂົ້າປະກວດ. ນອກຈາກພະເອກສີ່ຄົນນີ້ແລ້ວ ກໍຍັງມີອີກສອງນັກເຕະທີ່ຈະມາຍົກລະດັບແດນໜ້າຂອງທີມຊາດລາວ, ນັ້ນກໍຄືວ່າທີ່ນັກເຕະ ວີລີກຄົນໃໝ່ ຢ່າງໄອ້ໜຸ່ມສຸດຫຼໍ່ ມິສເຕີ ດາມົດ ທອງຄຳສະຫວັດ ແລະ ຄົນທີສອງແມ່ນມິສເຕີ ປີເຕີ ພັນທະວົງ ດາວຍິງຈາກເອສລາ. ສຳລັບໄອ້ໜຸ່ມສຸດຫຼໍ່ ມິສເຕີ ດາມົດ ທອງຄຳສະຫວັດ ກອງກາງທີມຊາດລາວຂອງພວກເຮົາ ຖືວ່າບັນລຸຂໍ້ຕົກລົງຍ້າຍໄປຮ່ວມທີມສະໂມສອນແທງຮົວ ສະໂມສອນຈາກລີກຂອງປະເທດຫວຽດນາມ. ຖືວ່າດາມົດນີ້ແມ່ນໄດ້ສ້າງປະຫວັດສາດໜ້າໃໝ່ໃຫ້ກັບຄົນລາວ ແລະ ລາວກໍເປັນນັກເຕະຄົນທຳອິດທີ່ຈະໄດ້ລົງແຂ່ງຂັນກັບສະໂມສອນທີ່ມີຊື່ສຽງອັນດັບຕົ້ນໆຂອງປະເທດຫວຽດນາມ, ນັ້ນກໍຄືສະໂມສອນແທງຮົວ. ນອກຈາກນີ້ ດາມົດກໍຍັງໄດ້ໃຫ້ບົດສຳພາດຕໍ່ນັກຂ່າວຕ່າງປະເທດວ່າ ປູ່ຍ່າຕາຍາຍ ພໍ່ຕູ້ແມ່ຕູ້ຂອງລາວແມ່ນຕົ້ນກຳເນີດມາຈາກຄົນຫວຽດນາມ ທີ່ໄດ້ຍົກຍ້າຍຈາກປະເທດຫວຽດນາມ ແລະ ມາຢູ່ໃນ ສປປ ລາວ ໃນຫຼາຍປີກ່ອນ. ໃນປັດຈຸບັນນີ້ກໍຍັງທ່ຽວໄປມາຫາສູ່ກັນ, ແຕ່ສ່ວນໃຫຍ່ແລ້ວແມ່ນຈະອາໄສຢູ່ປະເທດຫວຽດນາມຫຼາຍກວ່າ. ປະຫວັດສ່ວນຕົວຂອງດາມົດ ເກີດໃນປີ 2004 ຖືວ່າເປັນນັກເຕະທີ່ມີພອນສະຫວັນທີ່ດີທີ່ສຸດຄົນໜຶ່ງຂອງ ສປປ ລາວ. ນອກຈາກນີ້ ລາວກໍຍັງເປັນນັກເຕະດີເດັ່ນໃນລະດູການທີ່ຜ່ານມາ ແລະ ລາວກໍຍັງມີບົດບາດສຳຄັນໃນການຊ່ວຍໃຫ້ທີມເອສລາໄດ້ແຊ້ມລາວລີກໃນປີທີ່ຜ່ານມາ ດ້ວຍການຍິງເຈັດປະຕູກັບສີ່ແອັດຊິດໃນໄລຍະຜ່ານມາ ເວລາການແຂ່ງຂັນພຽງແຕ່ 12 ເກມ. ສຳລັບການແຂ່ງຂັນນັດອຸ່ນເຄື່ອງທີມຊາດລາວແມ່ນຈະມີຂຶ້ນໃນວັນທີ 20 ມີນາ 2025 ເລີ່ມແຂ່ງຂັນແມ່ນເວລາ 19 ໂມງ 00 ເປັນຕົ້ນໄປ. ທີມຊາດລາວພົບກັບທີມຊາດສີລັງກາ ແຂ່ງຂັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ສປປ ລາວ.